ລັດຖະບານອົດສະຕາລີ ແລະ ກະຊວງສຶກສາທິການ ແລະ ກິລາ ໄດ້ນຳສະເໜີວິດີໂອເພື່ອສົ່ງເສີມຄວາມສະເໝີພາບຍິງຊາຍໃນຫ້ອງຮຽນ ໂອກາດວັນແມ່ຍິງສາກົນ ໃນຫົວຂໍ້ ເພື່ອສິດ, ຄວາມສະເໝີພາບ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ເດັກຍິງທຸກຄົນ. ໃນວັນທີ 4 ມີນາ, ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເບນນິຕາ ຊັມເມີວິວ ອຸປະທູດອົດສະຕາລີປະຈຳລາວ ໄດ້ຮ່ວມໃນພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ເພື່ອປູກຈິດສຳນຶກກ່ຽວກັບບົດບາດຂອງຂະແໜງການສຶກສາ ແລະ ສື່ມວນຊົນໃນການສ້າງອະນາຄົດທີ່ມີຄວາມສະເໝີພາບລະຫວ່າງຍິງຊາຍ. ມີບັນດາຫົວໜ້າກົມ ແລະ ຮອງຫົວໜ້າກົມຈາກກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາຄະນະອຳນວຍການຈາກຂະແໜງການສື່ມວນຊົນລາວ. ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ ວັນແມ່ຍິງສາກົນແມ່ນວາລະທີ່ຈະສະທ້ອນໃຫ້ເຫັນເຖິງຄວາມພະຍາຍາມຢ່າງຕໍ່ເນື່ອງ ເພື່ອບັນລຸຄວາມສະເໝີພາບຍິງຊາຍ ແລະ ສືບຕໍ່ຄວາມມຸ່ງໝັ້ນຮ່ວມກັນ ເພື່ອການປ່ຽນແປງໃນທາງບວກທີ່ດີຂຶ້ນຕໍ່ທຸກຄົນໃນສັງຄົມ. ຄວາມສະເໝີພາບຍິງຊາຍແມ່ນບຸລິມະສິດທີ່ສຳຄັນໃນແຜນພັດທະນາຂະແໜງການສຶກສາ ແລະ ກິລາຂອງລັດຖະບານແຫ່ງ ສປປ ລາວ. ທີມງານສື່ຂອງກະຊວງສຶກສາທິການ ແລະ ກິລາ ລວມທັງສື່ມວນຊົນຈາກສຳນັກຂ່າວໃນຂອບເຂດທົ່ວປະເທດ ມີບົດບາດສຳຄັນໃນການຊຸກຍູ້ໃຫ້ສັງຄົມມີຄວາມກ້າວໜ້າ ແລະ ມີສ່ວນຮ່ວມຂອງທຸກຄົນ, ທັງເປັນການຊຸກຍູ້ໃຫ້ມີການປັບປຸງດ້ານຜົນການຮຽນຂອງນັກຮຽນ, ໂດຍສະເພາະສຳລັບເດັກນ້ອຍທີ່ດ້ອຍໂອກາດ. ໃນຂະນະທີ່ສະເຫຼີມສະຫຼອງຜົນສຳເລັດທີ່ຜ່ານມາ ແລະ ນຳສະເໜີວິດີໂອທຳອິດທີ່ຜະລິດໃນຂະແໜງການສຶກສາທີ່ສົ່ງເສີມຄວາມສະເໝີພາບຍິງຊາຍໃນໂຮງຮຽນ. ດ້ານທ່ານນາງ ເບນນິຕາ ຊັມເມີວິວ ອຸປະທູດອົດສະຕາລີປະຈຳລາວ ກ່າວວ່າ ຄວາມສະເໝີພາບຍິງຊາຍຍັງສືບຕໍ່ເປັນວຽກບຸລິມະສິດຂອງລັດຖະບານອົດສະຕາລີ. ພວກເຮົາຈະສາມາດບັນລຸຄວາມສະເໝີພາບຍິງຊາຍໄດ້ຢ່າງແທ້ຈິງ ແມ່ນຮຽກຮ້ອງຕ້ອງການຫຼາຍກວ່ານະໂຍບາຍ ເຊັ່ນ ການປ່ຽນແປງດ້ານວັດທະນະທຳ, ການສຶກສາ ແລະ ພະລັງງານ, ການບອກເລົ່າເລື່ອງລາວຕ່າງໆ. ດ້ວຍເຫດນີ້ ລັດຖະບານອົດສະຕາລີມີຄວາມພູມໃຈໃນການສະໜັບສະໜູນກະຊວງສຶກສາທິການ ແລະ ກິລາ ໂດຍຜ່ານແຜນງານບີຄວາ ໃນການເຜີຍແຜ່ວິດີໂອເພື່ອສົ່ງເສີມຄວາມສະເໝີພາບຍິງຊາຍ, ເພື່ອເນັ້ນໜັກໃຫ້ເຫັນບົດບາດສຳຄັນຂອງຄູໃນການຊຸກຍູ້ໃຫ້ມີຄວາມສະເໝີພາບຍິງຊາຍໃນຫ້ອງຮຽນ. ການນຳສະເໜີວິດີໂອຄວາມສະເໝີພາບລະຫວ່າງຍິງຊາຍໃນຫ້ອງຮຽນແມ່ນເປັນຄັ້ງທຳອິດ. ວິດີໂອນີ້ຜະລິດໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບພະແນກສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄວາ. ມື້ນີ້ກໍເປັນມື້ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ແລະ ກໍຕິດພັນກັບການສ້າງສື່ຂອງກະຊວງສຶກສາທິການ ແລະ ກິລາ ໃນການເລື່ອງບົດບາດຍິງຊາຍ ຕິດພັນກັບການຝຶກອົບຮົມເລື່ອງສື່ ໃຫ້ແມ່ຍິງມີບົດບາດຢູ່ໃນສື່ ໃນການຜະລິດສື່ ແລະ ອື່ນໆ. ສະນັ້ນເນາະ ແບບນີ້ກໍເປັນຄັ້ງທຳອິດທີ່ທາງສະຖານທູດອົດສະຕາລີ ໃນນາມຄູ່ຮ່ວມພັດທະນາ ໄດ້ສະໜັບສະໜູນທາງດ້ານວິຊາການ ແລະ ທາງດ້ານງົບປະມານໃນການສ້າງສື່ໃນຄັ້ງນີ້ ແລະ ກະເປັນໂອກາດທີ່ດີທີ່ທາງສື່ມວນຊົນເຮົາທົ່ວທຸກຂະແໜງການຢູ່ໃນຂັ້ນສູນກາງທີ່ເຂົ້າມາຮ່ວມຢູ່ໃນການເປີດວິດີໂອຄວາມສະເໝີພາບຍິງຊາຍຢູ່ໃນຫ້ອງຮຽນໃນຄັ້ງນີ້ຢ່າງເປັນທາງການ. ວິດີໂອນີ້ໄດ້ສ້າງໃນເດືອນກຸມພາ 2024 ປະກອບມີການເລົ່າເລື່ອງແບບສາລະຄະດີ ພ້ອມທັງມີກາຕູນແອນິເມຊັນແບບສ້າງສັນປະກອບ ເພື່ອເຜີຍແຜ່ເນື້ອໃນຈິດໃຈຂອງວິດີໂອ ສະແດງໃຫ້ເຫັນເຖິງການປ່ຽນແປງທີ່ລະອຽດອ່ອນໃນການປະຕິບັດການສອນ ທີ່ສາມາດສົ່ງເສີມສະພາບແວດລ້ອມການຮຽນຮູ້ທີ່ມີຄວາມສະເໝີພາບຍິງຊາຍ ເພື່ອປູກຈິດສຳນຶກກ່ຽວກັບບົດບາດສຳຄັນຂອງຄູໃນການສົ່ງເສີມຄວາມສະເໝີພາບຍິງຊາຍ, ການປະຕິບັດຕົວຈິງ, ຍຸດທະສາດການສອນທີ່ສົ່ງເສີມການສຶກສາຮຽນຮ່ວມ ແລະ ແກ້ໄຂຄວາມລຳອຽງດ້ານເພດ ທີ່ຄູເອງອາດຈະເຮັດໄປໂດຍບໍ່ຮູ້ຕົວໃນເວລາສິດສອນ.